ເປັນຫຍັງມີເຈັດນາງ? ນາງສັງຂານເຈັດນາງ ນາງພະນາງເທພີ ຕັ້ງແຕ່ນາງພຸງສະ ແລະກະເທພີ ນາງໂກລາຄະ ແລະກະນາງລາກົດສະ ນາງຄິມິນີ ແລະກະນາງກິນນີ ນາງມົນທາ ນາງມະໂຫທອນ ເຈັດນາງເທົ່ານັ້ນ. ອັນນີ້ຕຳລາບໍ່ໄດ້ບົ່ງຊັດເລີຍວ່າມີແມ່ບໍ່ ແຕ່ມີພໍ່ເທົ່ານັ້ນ. ກະບິນລະພົມ ກະບິນລະພົມມີເຈັດນາງດ້ວຍກັນເທົ່ານັ້ນ. ສະນັ້ນເຈັດນາງນີ້ຄົບກັບ 7 ວັນຂອງເມືອງມະນຸດຂອງພວກເຮົາ. ສະນັ້ນກະຄວາມເປັນມາຂອງນາງສັງຂານຫັ້ນນັ້ນ ປີນີ້ຖືກພະນາງມະໂຫທອນ. ສະນັ້ນນາງສັງຂານຫັ້ນນັ້ນເປັນລູກສາວຫຼ້າຂອງກະບິນລະພົມເທົ່ານັ້ນ. ເຈັດນັ້ນເປັນຕາໜ້າຮັກໜ້າແພງ ແລະກະເປັນລູກຫຼານຂອງໃນບ້ານຂອງເຮົາເອງ. ຖ້າຫາກວ່າມີຄວາມອະລິອະເລາະ ຫຼືວ່າແນວໃດ ຂໍມຸກຂໍໃຈວ່າປີນີ້ເພິ່ນຈະໂຊກດີ ຍົກສະຫຼາກຖືກຜູ້ໃດນັ້ນ ແມ່ນເຮົາລໍເວລາ. ທ່ານພໍ່ແມ່ພີ່ນ້ອງທີ່ເຄົາລົບ, ຂະນະນີ້ພວກເຮົາຍັງບໍ່ໄດ້ຮູ້ວ່າ ນາງສັງຂານປະຈຳປີ ພ.ສ. 2556 ແມ່ນໃຜ, ຍັງບໍ່ໄດ້ຮູ້ເດີ ຂະນ້ອຍເດີ. ຕອນເຊົ້ານີ້ມີການອະທິຖານຈິດຕໍ່ໜ້າຄູບາອາຈານ, ຕໍ່ໜ້າຫຼວງພໍ່ໃຫຍ່ພະພຸດທະປະຕິມາກອນ ແລະກໍນາງທັງເຈັດຂອງພວກເຮົາເພິ່ນໄດ້ອະທິຖານຈິດຈັບສະຫຼາກ, ແຕ່ວ່າສະຫຼາກຫັ້ນນັ້ນໄດ້ປິດສະໜິດ ແລະກໍປະທານວິໄສ ແກ້ວປັນຍາ ທ່ານປະທານສະມາຄົມລາວ ເພິ່ນໄດ້ເກັບມ້ຽນ ກໍບໍ່ຮູ້ຈັກວ່າຢູ່ບ່ອນໃດ, ຄົງຈະມາເປີດໃຫ້ແກ່ສາຍຫູສາຍຕາພໍ່ແມ່ພີ່ນ້ອງຄືນນີ້ວ່າ ຜູ້ໃດມີບາລະມີ, ຜູ້ໃດມີບຸນ ຈະເປັນນາງສັງຂານປະຈຳວັດລາວປະທຸມມາພະລາມຂອງພວກເຮົາ. ຂໍຕິດຕາມຊົມຕໍ່ໄປຂະນ້ອຍ. ເປັນຈັ່ງໃດລູກຫຼານເຮົາ ເປັນຈັ່ງໃດ ງາມບໍ່? ທ່ານປະທານສະມາຄົມລາວ ທ່ານວິໄສ ແກ້ວປັນຍາ ຂໍຄວາມກະລຸນານຳຊອງ. ຂະນະນີ້ນາງທັງເຈັດກຳລັງຕັ້ງອົກຕັ້ງໃຈ ແລະກໍອະທິຖານວ່າຂໍໃຫ້ເປັນຂະນ້ອຍເດີ ເພິ່ນວ່າ ກຳລັງອະທິຖານຈິດຢູ່ຂະນ້ອຍ. Keep smiling, okay? Seven of you. Make sure you got a very nice picture. ນຳເບີ 1 ຄືນາງສິນດີ ວົງພູທອນ, ນຳເບີ 2 ແມ່ນອິນທາພິດາ ດວງວິໄລ, ນຳເບີ 3 ແມ່ນຈູລີ ນໍມານີ, ນຳເບີ 4 ແມຣີ ລາໄພວັນ, ນຳເບີ 5 ແມ່ນສີດາ ແກ້ວມູນ, ນຳເບີ 6 ແມ່ນອາຣິຍານາ ນໍມານີ, ນຳເບີ 7 ແມ່ນສະແມນຕາ ສີຫະລາ. ລູກຫຼານນັ້ນແມ່ນລູກຫຼານຂອງບ້ານເຮົາເອງເບິດເດີ. ເປັນຈັ່ງໃດ ຍິ້ມແຍ້ມແຈ່ມໃສບໍ່ ຫຼືວ່າເປັນຕາຮັກບໍ່? ເປັນຈັ່ງໃດ ຂໍເຊີນຕົບມືໃຫ້ກຽດແກ່ຫຼານນ້ອຍເຮົາທຸກຄົນແດ່. ລູກຫຼານທີ່ມານີ້ໄດ້ສະໝັກໃຈມາທຳບຸນນຳວັດ, ພໍ່ແມ່ທຸກຄົນກໍໄດ້ຮ່ວມໃຈເພື່ອສົ່ງລູກຫຼານມາປະກວດໃນຄັ້ງນີ້. ທ່ານວິໄສກໍໄດ້ມາຮອດແລ້ວ, ເພິ່ນຈະໄດ້ເປີດເບິ່ງວ່າແມ່ນຜູ້ໃດຊິໄດ້ເປັນນາງສັງຂານໃນນີ້. ແມ່ນຜູ້ໃດແທ້? ຍາປ້າພິໄລພອນ, ຍາປ້າ ທ່ານພູມີ ແລະກໍທ່ານໄຊ. ອັນນີ້ແມ່ນຄະນະອົງການຈັດຕັ້ງຂອງບ້ານເຮົາທີ່ໄດ້ເປີດນາງສັງຂານຢູ່ປະຈຳວັດ. ເຂົາຮູ້ຊື່ຫຍັງຕອນເປີດນີ້? ອັນນີ້ໃຫ້ກຳມະການເປັນຜູ້ເປີດຊອງ ອ່ານຕາມລຳດັບ. ເບີ 1 ເປີດກ່ອນ. ທ່ານວິໄສເປີດນຳເບີ 1. ທ່ານວິໄສເປີດນຳເບີ 1 ຂະນ້ອຍ. ແລະກໍຍາຍພູມີມາເບິ່ງນຳກັນ ເພື່ອ ຍາຍພູມີມາເບິ່ງນຳກັນ. ຊອງນີ້ແມ່ນພວກນາງສາວອະທິຖານຢູ່ເທິງວັດ ຈົກສະຫຼາກເອົາ. ຢ່າຟ້າວອ່ານ. ບໍ່ຕ້ອງຟ້າວອ່ານ. Not reading yet. Wait a few minutes, please. ທ່ານທີ່ຢູ່ທາງນັ້ນນະ ມັກນຶກວ່າແມ່ນໃຜເນາະ ຊິເປັນຜູ້ໂຊກດີນີ້ ແມ່ນນາງສັງຂານປີນີ້ ໃຫ້ຈັບຕາໄວ້ເດີ ແມ່ນບາງເທື່ອຄວາຍຖືກກໍມີ. ຜູ້ທີ່ວ່ານະ ທີ່ເປັນນາງສັງຂານໃນປີນີ້ ແມ່ນຊື່ນາງມະໂຫທອນ ລູກສາວຫຼ້າຂອງພະຍາ ຂໍເປີດ ໃຫ້ກຳມະການ ໃຫ້ກຳມະການອ່ານຊ່ອຍເດີ ເພາະວ່າລູກຫຼານເຮົາອ່ານບໍ່ເປັນ. ແມ່ນນຳ ນາງ AP ປີນີ້ເປັນ ແມ່ນນຳເບີ 5 ນຳເບີ 5 ແມ່ນ ສີລາ ແກ້ວນຸກູນ. ສີລາ ແກ້ວນຸກູນ ສີລາ ແກ້ວນຸກູນ. ນາງງາມສັງຂານໃນປີ ໄດ້ເປັນນຳເບີ 5 ຕົບມືໃຫ້ກຽດແດ່. ສີລາ ແກ້ວນຸກູນ can you walk one step forward? Okay, thank you. ອັນນີ້ແມ່ນນາງສັງຂານປະຈຳປີ 2556 ຂອງເຮົາ ແມ່ນຊື່ ສີລາ ແກ້ວນຸກູນ. ອັນນີ້ນີ້ແມ່ນນາງ ອິນພະເນດ ຜູ້ທີ່ວ່າເປັນນາງສັງຂານປີ 2555 ໄດ້ແກ່ນາງ ອິນພະເນດ ເພິ່ນຈະໄດ້ໄປສວມມົງກຸດໃຫ້ແກ່ນາງ ສີລາ ແກ້ວນຸກູນ. ອັນນີ້ແມ່ນນາງສັງຂານ ເພິ່ນກຳລັງສວມມົງກຸດໃຫ້ກັນຢູ່ປີທີ່ແລ້ວ ແລະກະປີດຽວນີ້. ທາງຄະນະກຳມະການວ່າເພິ່ນຈະມີຂອງຂວັນເລັກໆນ້ອຍໆໃຫ້ຫຼານນ້ອຍຂອງເຮົາ ທີ່ມອບດ້ວຍພັນລະຍາຂອງທ່ານປະທານສັງສາວັດລາວ ແລະກະນາຍຄຳຂອງວັດລາວຂອງເຮົາ ຄືນາງຫຼ້າ ແລະກະນາງ ສີມຸກດາ. ຍົກເອົາລູກ ຍົກເອົາ. ຂອບໃຈນຳເພິ່ນເດີລູກເດີ ລູກເອົາງາມໆເດີ. ບໍ່ເປັນຫຍັງ ອັນນີ້ບໍ່ເປັນຫຍັງ. ເອົາດອກໄມ້ມາໃຫ້ເຈົ້າຂອງ. ທ່ານຜູ້ມີກຽດທີ່ເຄົາລົບ ຂະນະນີ້ ນາງສັງຂານທັງເຈັດທ່ານ ກໍໄດ້ຮັບມາໄລນ້ຳໃຈ ພ້ອມດ້ວຍດອກໄມ້ ຫຼືວ່າ ປຸງເປົາຂະໜາດ ອັນນີ້ກໍຈາກເພື່ອນສະໜິດມິດສະຫາຍຂ້າງນອກທີ່ນຳເຂົ້າມາ ເພິ່ນບອກວ່າພູມອົກພູມໃຈເຫຼືອເກີນທີ່ໄດ້ເຫັນອ້າຍເອື້ອຍນ້ອງ ແລ້ວກໍໝູ່ແຕ່ງຕົວອັນສວຍສົດງົດງາມຂອງເຮົາ. ລູກສາວທັງເຈັດນີ້ເປັນລູກສາວຂອງກະບິນລະພົມ. ພໍ່ຫັ້ນນັ້ນບໍ່ໄດ້ມາຈາກນ້ຳມະນຸດ ກະບິນລະພົມຕ້ອງໄດ້ຖືກຕັດຫົວ ເພາະວ່າທຳມະບານໄດ້ແກ້ໄຂບັນຫາວ່າລາສີຂອງມະນຸດນີ້ ມື້ເວັນຢູ່ທາງໃດ ກາງຄ່ຳຢູ່ບ່ອນໃດ ແລ້ວກະຕອນເຊົ້າຢູ່ບ່ອນໃດ. ອັນນີ້ກະຄວາມເປັນມາຂອງນາງສາວທັງເຈັດ ຈະໄດ້ອະທິບາຍເລັກໆນ້ອຍໆ. ຂະນະນີ້ກະນາງທັງເຈັດ ຂໍຄວາມກະລຸນາຍິ້ມເຂົ້າໃນ. I would like to invite seven of you keep smiling, okay? Make sure all of you get very nice pictures for tonight. ຕໍ່ໄປແມ່ນໃນການມອບດອກໄມ້ຈາກປະທານອົງການສະຕີລາວ ອາຍາປ້າ ເພັດພອນ ອິນສີສະໄໝ ເພິ່ນຈະໄດ້ມອບໃຫ້ຜູ້ທີ່ໄດ້ເປັນນາງສັງຂານຂອງວັນນີ້. ຂໍເຊີນຍາປ້າ ເພັດພອນ ອິນສີສະໄໝ. ນາງ ສີລາ ແກ້ວນຸກູນ ເພິ່ນກໍເປັນຜູ້ທີ່ວ່າໂຊກດີ. ອັນນີ້ແມ່ນຄວາມປາດຖະໜາຂອງເພິ່ນເອງ ແລ້ວກໍບຸນວາສະໜາຂອງເພິ່ນເອງ ເພິ່ນຈຶ່ງໄດ້ເປັນ. ຂໍຍານາງ ສຸກສະຄອນ ມາມອບພວງດອກໄມ້ໃຫ້ແກ່ນາງ ວຽງຄອນ ຫຼື ວຽງແກ້ວ. ເຊີນ ຂໍເຊີນ. ຫົວໜ້າໜ່ວຍຂອງດອກບົວທອງ ຍາປ້າ ກົງແສງ ລາຊະພູມີ ຂໍເຊີນ ຂໍເຊີນ. ເອົາ ຂ ຂໍເຊີນຍານາງວຽງຄຳ ພ້ອມດ້ວຍຍານາງຫຼ້າ ລາຊະພູມມີ ມອບໃຫ້ແກ່ນາງທັງເຈັດ. ອັນນີ້ແມ່ນຫົວໜ້າໜ່ວຍ ມອບໃຫ້ຜູ້ທີ່ວ່າບໍ່ທັນໄດ້ ຍາປ້າ ຂໍເຊີນ. ຂໍຂອບໃຈຍາປ້າ ອຸ້ມແສງ ລາຊະພູມມີ. ເປັນລູກລາວຫຼານລາວຂອງພວກເຮົາ. ສະນັ້ນ ມື້ເຊົ້ານີ້ກໍໄດ້ຖືໂອກາດມາຕັກບາດຢາດນ້ຳ ມາອະທິຖານຈິດ ແຕ່ວ່າບໍ່ໄດ້ເປີດຢູ່ຊັ້ນເທິງເທົ່າໃດ ເພາະວ່າໄດ້ສຶກສາກັບເຈ້ວິໄລພອນ ຢູ່ທີ່ຊຽງໃໝ່. ຖ້າວ່າເປີດຢູ່ຊັ້ນເທິງ ມັນຈະບໍ່ມີໂອກາດທີ່ຈະສ້າງບັນຍາກາດໃນງານລາຕີສົ່ງທ້າຍປີເກົ່າຕ້ອນຮັບປີໃໝ່ຄືນນີ້. ສະນັ້ນ ທາງຄະນະກຳມະການຂອງພວກເຮົາໄດ້ຕັດສິນໃຈມາເປີດຢູ່ຂ້າງລ່າງ ກໍເປັນອັນວ່າຖືກຕ້ອງຕາມແຜນການທີ່ວາງໄວ້. ເຖິງຈະບໍ່ໄດ້ເປັນນາງສັງຂານມື້ນີ້ ແລະ ປີນີ້ ຄິດວ່າປີໜ້າຟ້າໃໝ່ຄົງຈະມີໂອກາດອະທິຖານຈິດອີກຕໍ່ໄປເທົ່ານັ້ນ. ຂໍເຊີນ. ເປັນຈັ່ງໃດ ງາມບໍ່? ໃຫ້ຖືວ່າຫຼານນ້ອຍເຮົາຫັ້ນ ແຕ່ວ່າເຮັດວຽກເພື່ອສັງຄົມ ແລ້ວກໍເພື່ອຊ່ວຍເຫຼືອພວກປ້າພວກລຸງເບິດທຸກຄົນເດີ. ຂໍຂອບໃຈຫຼາຍໆ ໃນປີໃໝ່ນີ້. ແຕ່ງກາຍ ນຸ່ງສິ້ນໄໝຜ້າບ່ຽງ ເກົາຜົມ ເກົາຜົມງອນຊ້າຍເນາະ.